ບຸນບັ້ງໄຟເດືອນຫົກ ຕົກແຮງໆເດີ້. ຕອນນີ້ຫຼຸບແລ້ວ ບັ້ງໄຟບໍ່ໄດ້ແຕກແລ້ວ. ກັນຍາກໍລົງຄືກັນ ລົງໜອງ. ເປັນຈັ່ງໃດພໍ່ແມ່ພີ່ນ້ອງ ປີໃໝ່ແຕ່ລະຄົນຄືຊິດີໃຈ ແລະກະເຄົາດາວນຳໝູ່ນຳຄູ່ຄືຊິມ່ວນພີ່ນ້ອງເອີຍ. ແຕ່ລະຄົນດີໃຈ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປີໃໝ່. ປີໃໝ່ ເປັນຈັ່ງໃດ ເຂົ້າດອກເຂົ້າດາວມ່ວນຢູ່ບໍ່ພີ່ນ້ອງເອີຍ? ມ່ວນ. ສະບາຍດີເດີ ສະບາຍດີຕອນແລງໆ. ລົງໜອງກ່ອນ ລົງເອົາປາ. ກ່ອນອື່ນກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນສຸຂະພາບເຂັ້ມແຂງ. ປີໃໝ່ແລ້ວກໍຂໍໃຫ້ລ່ຳໃຫ້ລວຍ ແລະກໍຂໍໃຫ້ສິ່ງດີໆເຂົ້າໃນຊີວິດ ແລະກໍຄອບຄົວ. ສິ່ງທີ່ບໍ່ດີ ສິ່ງທີ່ບໍ່ງາມ ປ່ອຍປະໄປນຳປີເກົ່ານັ້ນແຫຼະພີ່ນ້ອງເອີຍ. ປີໃໝ່ນີ້ຂໍໃຫ້ພໍ່ແມ່ພີ່ນ້ອງ ຍາມພີ່ຍາມນ້ອງ ກໍຂໍໃຫ້ມີຄວາມສຸກ ຂີ່ລົດຂີ່ລາງກໍຕະຫຼອດປອດໄພ ຫາເງິນຫາຄຳຂໍໃຫ້ໄດ້ຫຼາຍກວ່າເກົ່າ ຂໍໃຫ້ຖືກເລກຖືກເບີ. ຈັ່ງໃດກໍຂໍໃຫ້ສຸຂະພາບເຂັ້ມແຂງນຳກັນນັ້ນແຫຼະພີ່ນ້ອງເອີຍ. ບໍ່ວ່າພາຍໃນ ແລະ ຕ່າງປະເທດ ກໍຂໍໃຫ້ສຸຂະພາບເຂັ້ມແຂງເນາະ ຈອນນີ້. ໂອ້ ຖ້າພິມກໍໃຫຍ່ແລ້ວ ໄຟກໍໃຫຍ່ແລ້ວເນາະ ໃຫຍ່ແລ້ວ ຈອນນີ້ຫຳໃຫຍ່ແລ້ວ. ຄິມมี่ກໍໃຫຍ່ແລ້ວ ຈອນນີ້ ຄິມมี่ກໍງາມໆແລ້ວ. ເວີຍ ໄດ້ລູກແລ້ວນີ້ໆ ປະມານ 3 ເດືອນແລ້ວ. ສະບາຍດີກ່ອນ ສະບາຍດີ ສະບາຍດີ. ເອົາປັດ ເອົາປັດກ້ອງນີ້ນະ. ແມ່ກໍຕະບລອບລອບປັດ ປັດ. ເອີຍ ເອີຍ ຊົ່ວກະ ບັງ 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 ເອີຍ ອີຕາຊິຊິດູເລີຍນະ ບໍ່ມີ. ຢ້ານເຂົາເອົາເບິດແລ້ວປາ. ນ້ຳບົກພີ່ນ້ອງ ນ້ຳນະເລີ່ມບົກແລ້ວ. ໄປ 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 ອ້າຍກັນຍາໄປ. ຖືກບໍ່? ບໍ່ໄດ້ ບໍ່ໄດ້ ບໍ່ຖືກ. ບໍ່ມີປາ ບໍ່ມີປາ ເບິດເລີຍ ປາເຂົາເອົາເລີຍ. ໜຶ່ງ ສອງ ສາມ. ໜຶ່ງ ສອງ ໜຶ່ງ ສອງ ສາມ. ວັດຄັນເຈີດຳລັດ. ປາອ້າຍຮຽງເພິ່ນເອົາຕອນຝົນມັນພີ່ນ້ອງ ບໍ່ເຫັນຈັກໂຕ. ຫຼານໆພາຫຼານໆໄປຫຼິ້ນໜອງ ສຸດທ້າຍປານະບໍ່ໄດ້. ເລາະເບິ່ງສວນມັນກ່ອນພີ່ນ້ອງເອີຍ. ມັນປີນີ້ກໍງາມຄືເກົ່າ. ທາງນີ້ນະສວນອ້າຍຮຽງ ສວນເຮົານະທາງພຸ້ນພີ່ນ້ອງ. ສວນມັນຕົ້ນ ມັນຕົ້ນງາມ. ໄປເມືອ ເມືອ ເມືອ ຫຼານໂຕນີ້ບໍ່ໄດ້ເມືອບໍ່? ບໍ່ໄດ້ປາ ບໍ່ໄດ້ປາ ເມືອໄປ. ກັບ ກັບ ກັບ. ປູ່ເພິ່ນເອົາເບິດແລ້ວປາ. ຮະ? ໄປ ໄປ ໄປ. ປາສອງລອບ ເຂົາເອົານຳເບິດແລ້ວ. ກັບ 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 ກັບ. ໄປ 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 ໄປອາບນ້ຳບ່ອນໃໝ່ກັນນະ. ຄິມมี่ ໄປ. ເມືອປະເດີ ເມືອປະເດີ. ກັບ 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 ໄປອາບນ້ຳ ກິນເຂົ້າກ່ອນ. ບຸນບັ້ງໄຟເດືອນຫົກ ຕົກແຮງໆ ຕອນນີ້ຫຼຸບແລ້ວ ບັ້ງໄຟບໍ່ໄດ້ແຕກແລ້ວ. ກັນຍາກໍຫຼຸບຄືກັນ ລົງໜອງ. ໄປຫາອາບນ້ຳກ່ອນ ມັນເປື້ອນຫຼາຍ. ມັນເປື້ອນ ເປື້ອນ ເປື້ອນ ເປື້ອນ. ສະບາຍດີອີກຄັ້ງໜຶ່ງພີ່ນ້ອງເອີຍ ມາຕັດພາບຢູ່ສວນໄມ້ວິກ. ມື້ນີ້ພາແມ່ພິມອອກໄປຖາງ ຫຼືວ່າເສຍຫຍ້າໄມ້ວິກນັ້ນແຫຼະ. ເອົາ ພາພີ່ນ້ອງ ຖາງໄມ້ວິກ ເວົ້າງ່າຍຊະ. ເພິ່ນໃຫ້ຕານີ້ ດຽວຈັກໜ້ອຍພາພໍ່ແມ່ພີ່ນ້ອງໄປເກັບໝາກຖົ່ວແຮ່. ສະບາຍດີຜູ້ສາວຄົນງາມ. ສະບາຍດີ. ເປັນຈັ່ງໃດ ສະບາຍດີຢູ່ບໍ່ປີໃໝ່? ປີນີ້ບໍ່ໄດ້ເຂົ້າດາວນຳໝູ່ເນາະ. ບໍ່ສະບາຍດີປານໃດ ບໍ່ມີເງິນ. ແຕ່ລະຄົນ ເຂົ້າດາວ. ແຕ່ລະຄົນຄືຊິດີໃຈ ມາຮອດປີໃໝ່ແລ້ວ. ມາຮອດປີໃໝ່ກໍບໍ່ແມ່ນທຳມະດາພີ່ນ້ອງເອີຍ ອາຍຸໝັ້ນຂວັນຍືນແລ້ວ. ອາຍຸໃຜໄດ້ຮອດປີ 2026 ຄືຊິດີໃຈຂະໜາດ. ປີນີ້ບໍ່ໄດ້ເຂົ້າດາວນຳໝູ່ ແມ່ພິມຢ້ານພໍ້ຜູ້ສາວນ້ອຍ. ກໍມີຂໍ້ດີຄືກັນໄດ໋ ເມຍເປັນຫ່ວງ. ໄດ້ລະຫວາຊ່ຳນີ້. ເອົາປາມື້ວານບໍ່ໄດ້ເລີຍ ບໍ່ໄດ້ຈັກໂຕ. ມີຈັກຕັດຫຍ້າສະບາຍພີ່ນ້ອງເອີຍ ບໍ່ມີຈັກຕັດຫຍ້າ ເອົາພ້ານັ້ນແຫຼະຕັດ. ມີຈັກຕັດຫຍ້າຄັກ ໄວ ມັນແລ້ວໄວ. ອັນນີ້ໃຊ້ເວລາສາມມື້ສີ່ມື້ແລ້ວ. ປີໜ້າອີກໄດ້ເຂົ້າດາວນຳໝູ່ ປີນີ້ບໍ່ໄດ້ ບໍ່ມີເງິນປີນີ້. ປີກາຍເຮ່ງເຂົ້າດາວ ເຮ່ງເສຍລົດ. ປີກາຍປີຊືນເຂົ້າດາວແລ້ວ ລົດເສຍອີກ. ມື້ນີ້ເມົາກ່ອນ. ລົມແຮງອີ່ຫຼີເດ້ມື້ນີ້. ຄິດວ່າຊິກຽມເຄື່ອງກຽມຂອງອອກປ່າອອກດົງ ລົມແຮງ. ໄດ້ຊ່ອງມາພະຍາຍາມເອື້ອຍ ເອື້ອຍມື້ຄືນ ໄຖໜັກໄຖເບົາບໍ່ໄດ້ ໄປໄຖເບົາເຈັບ ເບົາຂໍໂທດນຳ ແລ້ວໄປສົ່ງອ້າຍເຮງເພິ່ນສົ່ງໂຮງໝໍຢູ່ເມືອງ ອັນຍັງໄຄໄດ້ເຊົາ. ພໍດີໄປກວດມາ ນິ້ວບໍ່ແມ່ນຕິ ນິ້ວ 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 ນິ້ວພວກຍ່ຽວບໍ່? ນິ້ວ ສ່ວນຫຼາຍເປັນນິ້ວ ເປັນໄສ້ຕິ່ງ ຄົນຢູ່ບ້ານ. ໂອ້ຍ ເສຍດາຍບໍ່ມີຈັກເດ້ ມີຈັກຕັດໄວ. ຢ່າແຫຼະ ບໍ່ໄດ້ເປືອງນ້ຳມັນ ຕັດເອົາແຕ່ພ້າ ບໍ່ໄດ້ເປືອງນ້ຳມັນ. ພໍແລ້ວ ຊ່ຳນີ້ ດຽວຈັກໜ້ອຍອີກ. ມີເພິ່ນວ່າກິນເຂົ້າແຊບຊ່ວງນີ້ ຕຸ້ຍຂຶ້ນ ຕຸ້ຍຂຶ້ນແລ້ວ. ໄມ້ວິກເຮົາຄາຍອອກແລ້ວພີ່ນ້ອງ ພໍດີມັນປົ່ງໃໝ່ ແລ້ວເຮົາເອົາໄວ້ປະມານສາມຕົ້ນສີ່ຕົ້ນນັ້ນແຫຼະ ໃຫ້ມັນໃຫຍ່ໄວ ອີກ 2 ປີ 3 ປີກໍໄດ້ຂາຍໃໝ່ອີກ. ຕົວນີ້ຕັດອອກຕົວໜ້ອຍ. ດຽວຈະທາງຂຶ້ນໄປພຸ້ນເລີຍພີ່ນ້ອງເອີຍ ວ່ານີ້ທາງໄປທາງພຸ້ນ ອອກໄປພຸ້ນເລີຍ. ລົມແຮງພີ່ນ້ອງເອີຍ ຍາກອີ່ຫຼີໄປປ່າໄປດົງ. ດຽວຈັກໜ້ອຍໄປເກັບພາບ ເກັບໝາກຖົ່ວແຮ່ກ່ອນ ອອກກຳລັງກາຍກ່ອນ. ພໍດີພັກຜ່ອນຕອນແລງພີ່ນ້ອງເອີຍ ເມືອກິນເຂົ້າກິນນ້ຳກ່ອນ. ເບິ່ງເວລາກ່ອນ 16 ໂມງກາຍ 38 ແລ້ວ. ສະບາຍດີ ບັນຍາກາດຍາມແລງໆ ເຮັດວຽກມື້ໜຶ່ງປະມານ 5 ຊົ່ວໂມງ 6 ຊົ່ວໂມງປະມານນີ້ເນາະແມ່ພິມ. ບ້ານເຮົາເອີ້ນໝາກຫຍັງນີ້? ເດຣ ໝາກເດຣ ປາໄລເດຣ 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 ຈາກັບມຽງ ແອມແອມ ຈາກະໂດຍແອມ. ໝາກຖົ່ວແຮ່ພີ່ນ້ອງ ມາເດີພີ່ນ້ອງ ເບິດຄູ່ສູ່ຄົນ. ເກັບໝາກຖົ່ວແຮ່ມາຮອດເຮືອນຈັກໜ້ອຍ ຕຳແຈ່ວຫົວຊີ້ນໄຂ່ ໃສ່ປາແດກ. ປີນີ້ໄດ້ເກັບຈັກເທື່ອແລ້ວ? ໄດ້ປະມານສີ່ຫ້າເທື່ອແລ້ວເນາະ ໄປເກັບໝາກຖົ່ວ ແລ້ວເຮົາຊິເລາະໄປພຸ້ນຈັກໜ້ອຍ. ວານນີ້ກໍເກັບຫຼາຍ ແມ່ພິມເພິ່ນເກັບຫຼາຍ. ຕຳແຈ່ວແຊບໆ ພີ່ນ້ອງເອີຍ. ຢາດີກະເພາະ. ປ່ອຍລອຍ ແກ້ມນ້ອງປ່ອຍລອຍ. ເປີດໝວກເດີແມ່ພິມ ໃສ່ໝວກບໍ່ງາມ. ຢ້ານແດດ ຢ້ານດຳ ກໍເພາະວ່າ ບໍ່ມີເງິນພີ່ນ້ອງເອີຍ ຢາກໄດ້ເງິນຫຼາຍໆ ເຮັດບັດສະປອດກັບແມ່ພິມ ຢາກໄປທ່ຽວນຳແມ່ພິມ ໄປສອງຄົນໄປທ່ຽວມ່ວນນີ້. ປ່ອຍໃຫ້ແມ່ພິມໄປຄົນດຽວ ຢ້ານມັກຜູ້ບ່າວໄທ. ຊິພາລູກພາເມຍໄປທ່ຽວພີ່ນ້ອງເອີຍ ຫາເງິນກ່ອນ ຫາເງິນ 10 ກວ່າລ້ານ ພາລູກພາເມຍໄປທ່ຽວ ພາແມ່ພິມໄປເບິ່ງຜູ້ບ່າວໄທ. ມັກບໍ່ຜູ້ບ່າວໄທແມ່ພິມ? ມັກ ຜູ້ບ່າວຕ່າງປະເທດກໍມັກ. ມັກບໍ່? ໂອ້ ພີ່ນ້ອງ ເມັດໃຫຍ່ໆເລີຍ. ດຽວມາຮອດເຮືອນຈັກໜ້ອຍ ຕຳແຈ່ວກິນກັບອາຫານເມນູແຊບໆ. ປ່ອຍລອຍ ແກ້ມນ້ອງປ່ອຍລອຍ. ອູລຸ ໄດ້ຫຼາຍບໍ່ແມ່ພິມ? ຫຼາຍ. ຍ່າງໄວໆແມ່ ຍ່າງຄືເຈັບກົ້ນແທ້. ເຈັບ. ນີ້ແຫຼະພີ່ນ້ອງເອີຍ ທາງແຕ່ປະມານ 9 ໂມງ 10 ໂມງທາງໄປ ຄືຊິໄດ້ສ່ຳນີ້. ຖ້າເວລາໄດ້ຈັກຕັດຫຍ້າໄວພີ່ນ້ອງ ຍາມເຮົາບໍ່ໄວ ແຕ່ເວລາຕັດສ່ຽງເດ້ ຈັກຕັດຫຍ້າສ່ຽງ. ເບິ່ງນີ້ ບໍ່ໄດ້ຖືເຂົ້າ ຖືແຕ່ນ້ຳ. ສັງເກດເບິ່ງລົມແຮງໆ ໃຫ້ເຊົາລົມກ່ອນ ຈັ່ງໄດ້ເຂົ້າປ່າໄປ. ມື້ອື່ນມາກັນໃໝ່ ບາຍບາຍ ກັບບ້ານກ່ອນ. ກັບບ້ານກັບເຮືອນກ່ອນພີ່ນ້ອງເອີຍ ເມືອຫາລູກກ່ອນ. ຕອນນີ້ຕາເວັນຕົກດິນແລ້ວ ກັບນ້ອງບີມພິມ ມື້ອື່ນວ່າກັນໃໝ່ອີກ. ເປັນຈັ່ງໃດພໍ່ແມ່ພີ່ນ້ອງ ປີໃໝ່ແຕ່ລະຄົນຄືຊິດີໃຈ ແລະກະເຄົາດາວນຳໝູ່ນຳຄູ່ຄືຊິມ່ວນພີ່ນ້ອງເອີຍ. ແຕ່ລະຄົນດີໃຈ ພາກັນມາຮອດ 2026 ແລ້ວ. ຈັ່ງໃດກໍຂໍໃຫ້ອາຍຸໝັ້ນຂວັນຍືນ ກໍຂໍໃຫ້ຮອດ 2027 28 29 ແຕ່ລະຄົນກໍຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຮອດອາຍຸ 100 ກວ່າປີພີ່ນ້ອງເອີຍ. ເຖິງເຮົາຈົນ ຫຼືວ່າເຖິງເຮົາບໍ່ໄດ້ເງິນໄດ້ຄຳ ແຕ່ລະຄົນກໍຂໍໃຫ້ໄດ້ອາຍຸຫຼາຍໆ ຢາມພີ່ຢາມນ້ອງກໍຂໍໃຫ້ຕະຫຼອດປອດໄພ ຫາເງິນຫາຄຳຂໍໃຫ້ໄດ້ຫຼາຍກວ່າເກົ່າພີ່ນ້ອງ. ໃນພານເດືອນກໍອວຍພອນບໍ່ໄດ້ ກໍຄືແຕ່ລະປີ ກໍຄືສຳລັບໃນພານເດືອນ ກໍບໍ່ໄດ້ນຳໝູ່ນຳຄູ່ ແຕ່ລະປີໃຊ້ໜີ້ບໍ່ໝົດຄືເກົ່າພີ່ນ້ອງເອີຍ. ຫາເງິນກໍບໍ່ຄ່ອຍເກັ່ງປານໃດ ທຸກໆປີຕ້ອງໄດ້ຕິດໜີ້ເຂົາ ແລະຕ້ອງໄດ້ໃຊ້ຈ່າຍ ຫາເງິນຕິດລົບຕະຫຼອດ ບໍ່ຄືໝູ່ຄູ່ຫາເງິນຕິດບວກ. ກໍບໍ່ເປັນຫຍັງພີ່ນ້ອງ ອາຍຸຍັງນ້ອຍ ສູ້ຊົນນຳກັນ. ປີນີ້ເຮົາໄດ້ສ່ຳນີ້ ປີໜ້າກໍໄດ້ຫຼາຍກໍມີ ຫຼືວ່າເຮົາລວຍຊິເຖົ້າກໍມີ. ກໍສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນເດີ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນຕິດຕາມ ແລະເປັນກຳລັງໃຈ ຫຼືວ່າເປັນຫ່ວງໃນພານເດືອນ ແລະເປັນຫ່ວງຄອບຄົວ. ຈັ່ງໃດກໍໄປພໍ້ກັນວິດີໂອຕໍ່ໄປ. ບາຍ.